ສະບາຍດີ ມື້ນີ້ມາເບິ່ງໝາກຂີ້ຫູດເນາະ ຕົ້ນໝາກຂີ້ຫູດກຳລັງໃຫຍ່ເນາະ. ຕົ້ນນີ້ແມ່ນຕໍ່ໃສ່ກັບຕົ້ນໝາກນາວເນາະ ໝາກນາວທຳມະດາເນາະ ຕໍ່ໃສ່ເທິງຍອດມັນ ເຊິ່ງຕົ້ນໝາກຂີ້ຫູດສ່ວນຫຼາຍມັນຂ້ອນຂ້າງຈະຕອນຍາກເນາະ ໝາກມັນ ຕົ້ນມັນແມ່ນຕິດຮາກຍາກ ດັ່ງນັ້ນຈຶ່ງເອົາມາຕໍ່ໃສ່ຕົວຂອງຕົ້ນໝາກນາວເນາະ ເຊິ່ງເຫັນວ່າມີການເຊື່ອມຕໍ່ກັນໄດ້ດີ ແລະກະມີໝາກຜົນອອກມາເນາະ. ອັນນີ້ກະອີກອັນໜຶ່ງເນາະ ເຊິ່ງງ່າທີ່ຕໍ່ແມ່ນງ່າກາງເລີຍ ມັນເຊື່ອມຈອດກັນຈົນບໍ່ເຫັນຮອຍເນາະ ວ່າມັນຕໍ່ກັນຢູ່ບ່ອນໃດ. ເຊິ່ງຕົ້ນນີ້ເປັນຕົ້ນໝາກນາວສີເນາະ ອອກທັງໝາກນາວ ອອກທັງໝາກຂີ້ຫູດ ນາວກໍມີເນາະ ໝາກຂີ້ຫູດກໍມີ. ໝາກນາວກໍຫາກະກຳລັງໃຫຍ່ເນາະ ຫາກະຕິດດອກຫວ່າງໃດນີ້. ຕົວນີ້ກະໝາກນາວຕິດໃໝ່. ທາງນັ້ນກໍແມ່ນໝາກຂີ້ຫູດຄືກັນເນາະ ຕໍ່ສອງບ່ອນ. ດົກ ດົກ ດົກເລີຍເນາະ. ແຕ່ວ່າຂໍ້ເສຍຄື ເຮົາປູກກົກໝາກຂີ້ຫູດໃສ່ກົກໝາກນາວເນາະ ໝາກນາວອາດຈະບໍ່ໄດ້ໝາກຫຼາຍຄືເກົ່າເນາະ. ເມື່ອໝາກຂີ້ຫູດມັນໃຫ້ຜົນຜະລິດສູງ ຕົ້ນໝາກນາວກໍບໍ່ຄ່ອຍອອກດອກເນາະ ອັນນີ້ຂໍ້ເສຍເນາະ. ແຕ່ຕົວນີ້ກໍປູກທົດລອງໄວ້ເນາະ. ເຈົ້າ ສຳລັບວິດີໂອໝາກຂີ້ຫູດຕໍ່ໝາກນາວກະຈົບລົງປະມານນີ້ເນາະ.